ກັບມາຮອດບ້ານເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຄືບັນຍາກາດໃນໝູ່ບ້ານເຮົາ ຫຼັງຈາກທີ່ເຮົາກັບມາຈາກປະເທດໄທ ກໍປະມານຊ່ວງບ່າຍພໍດີພີ່ນ້ອງ, ພໍດີນ້ອງໆໄປໂຮງຮຽນພໍດີວ່າຊີ້ເນາະ. ຄິດເຖິງຕອນເຮົາແບບວ່າສະໄໝຍັງນ້ອຍແບບນີ້ເລີຍແຫຼະພີ່ນ້ອງ. ເວລາແບບວ່າເລີກພັກທ່ຽງວ່າຊີ້ເນາະ ກໍມາກິນເຂົ້າກິນນ້ຳ ແລ້ວກໍປະມານບ່າຍໂມງບ່າຍສອງກໍຊິໄດ້ໄປຕໍ່ຊີ້ນະ. ກໍຊວນເພື່ອນຊວນຫຍັງໄປໂຮງຮຽນ ແບບມັນມີຄວາມສຸກເດ້ ສະໄໝຍັງນ້ອຍພີ່ນ້ອງເນາະ. ຄືແບບວ່າບັນຍາກາດມັນເຮັດໃຫ້ເຮົາຄິດຮອດຕອນເຮົາແບບວ່າຍັງແບບວ່າໄວເດັກແບບຊີ້ເນາະ. ບັນຍາກາດໃນໝູ່ບ້ານເຮົາກໍຊິປະມານນີ້ພີ່ນ້ອງ. ຄຳວ່າເຮົາພາສາລາວເນາະ ຫຼາຍຄົນພີ່ນ້ອງຄົນໄທອາດຈະບໍ່ເຂົ້າໃຈ ເພາະວ່າເບິ່ງຄລິບເຮົາແລ້ວກໍຊິໄດ້ແບບໄດ້ຍິນວ່າເຮົາເວົ້າວ່າເຮົາ ເຮົານີ້ບ່ອຍ ເພາະວ່າຄົນລາວຖ້າເກີດວ່າຍັງນ້ອຍ ຫຼືວ່າແບບວ່າອາຍຸບໍ່ຫຼາຍແບບຊີ້ ເວລາເຮົາເວົ້າກັບຜູ້ໃຫຍ່ ຫຼືວ່າເຮົາຕ້ອງແບບວ່າລຽກຕົວເອງວ່າເຮົາແບບຊີ້ເນາະ. ຄືຢ່າງເຮົາເວົ້າວ່າຄຳວ່າເຮົານີ້ກໍຄືຜົມ ຫຼືວ່າໜູແບບຊີ້ເນາະ. ຖ້າຂ້ອຍເຈົ້າກໍຄືແບບ ຖ້າພາສາໄທກໍຄືຄຸນ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ເຮົາກະຢູ່ທີ່ຕະຫຼາດທີ່ໃຫຍ່ທີ່ສຸດໃນຕົວເມືອງສະຫວັນນະເຂດ ຫຼັງຈາກທີ່ກັບມາຈາກປະເທດໄທພີ່ນ້ອງ. ຕອນນີ້ກະໄດ້ນັ່ງລໍລົດທີ່ຈະເຂົ້າໄປໃນໝູ່ບ້ານເຮົາ ກະນັ່ງລົດກະປະມານຊົ່ວໂມງໜຶ່ງນີ້ແຫຼະພີ່ນ້ອງ ທີ່ຈະເຂົ້າໄປຮອດບ້ານເຮົາຊີ້ນະ. ກະແລ້ວແຕ່ຄົນຂັບເນາະ ຖ້າເກີດວ່າຂັບໄວກະຮອດໄວ. ປະ ໄດ້ເວລາແລ້ວພີ່ນ້ອງ ໄດ້ເວລາກັບບ້ານເຮົາແລ້ວບາດນີ້ພີ່ນ້ອງເອີຍ. ຄລິບນີ້ກໍເຮົາຖ່າຍໄວ້ຕັ້ງແຕ່ນານແລ້ວລະພີ່ນ້ອງ ບໍ່ໄດ້ແບບວ່າເອົາລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ພໍດີແບບຖ່າຍຄລິບກໍຄ່ອນຂ້າງທີ່ຈະຫຼາຍ ຫາຄລິບອຶກກະທຶກນຶກນອງຢູ່ພີ່ນ້ອງ ບໍ່ຮູ້ວ່າຢູ່ໃສ ເພິ່ງເຫັນກໍເລີຍແບບຢາກມາຖ່າຍໃຫ້ພີ່ນ້ອງ FC ທາງຝັ່ງໄທໄດ້ເບິ່ງໄດ້ຊົມເນາະ. ນີ້ຄືບັນຍາກາດໃນຕົວເມືອງສະຫວັນນະເຂດເນາະ. ຫຼາຍຄົນກໍຊິຖາມວ່າ ອ້າວ ໃນຕົວເມືອງສະຫວັນນະເຂດກໍແບບເໝືອນຢູ່ຝັ່ງໄທເລີຍ ແຕ່ວ່າເປັນຫຍັງຄົນລາວຫຼາຍໆຄົນແບບບໍ່ທຳງານຢູ່ທີ່ປະເທດລາວວ່າຊີ້ນະ ບໍ່ທຳງານຢູ່ທີ່ຕົວເມືອງສະຫວັນນະເຂດຊີ້ນະ. ເພາະວ່າສະຫວັນນະເຂດນີ້ເປັນຕົວເມືອງທີ່ໃຫຍ່ທີ່ສຸດໃນ ສປປ ລາວ ພີ່ນ້ອງ ມີປະຊາກອນທີ່ແບບວ່າຄົນຫຼາຍນະ ຄົນຫຼາຍທີ່ສຸດໃນ ສປປ ລາວ ວ່າຊີ້ນະ. ແລ້ວກໍເປັນແຂວງທີ່ໃຫຍ່ ແຕ່ວ່າເປັນຫຍັງຄົນລາວເຖິງແບບວ່າຂ້າມໄປທຳງານຢູ່ທີ່ປະເທດໄທເນາະ. ບາງຄົນອາດຈະບໍ່ຮູ້ນະ ແຕ່ບາງຄົນອາດຈະຮູ້ ເພາະວ່າກໍແນ່ນອນແຫຼະ ຢູ່ໄທເນາະ ຄ່າແຮງຫຼາຍກວ່າຢູ່ບ້ານເຮົາແບບຊີ້ນະ ເຮົາກໍຕ້ອງແບບໄປທຳງານຢູ່ທີ່ປະເທດໄທແບບຊີ້ນະ. ຄືຢ່າງເຊັ່ນແບບວ່າຄົນໄທໄປທຳງານຕ່າງປະເທດນີ້ແຫຼະພີ່ນ້ອງ ມັນກໍບໍ່ແຕກຕ່າງກັນເນາະ. ຄືເຮົານີ້ແຫຼະ ເຮົາກໍຢູ່ບ້ານເຮົາ ເງິນເດືອນມັນກໍ ຄືມັນເງິນເດືອນບໍ່ໄດ້ສູງເທົ່າປະເທດໄທຊີ້ນະ ເຮົາກໍເລືອກທີ່ຈະໄປທຳງານຢູ່ທີ່ປະເທດໄທວ່າແບບຊີ້ນະ. ເພາະວ່າມີຄົນລາວໃນປັດຈຸບັນນີ້ຫຼາຍຄົນກໍໄປທຳງານເກົາຫຼີກໍມີພີ່ນ້ອງເນາະ ຕອນນີ້ນະ ເພາະວ່າມັນກໍເປີດກວ້າງໃນສະໄໝນີ້ນະ. ຫຼາຍຄົນກໍແບບວ່າຢາກໄປເກົາຫຼີ ແຕ່ວ່າໄປເກົາຫຼີມັນກໍໃຊ້ເງິນຄ່ອນຂ້າງທີ່ຈະຫຼາຍເນາະ ຄືຄົນຕາມບ້ານນອກຄືເຮົາແບບຊີ້ ກໍຄົງຊິບໍ່ມີເງິນໄປດອກພີ່ນ້ອງເນາະ. ຖ້າຜູ້ໃດມີເງິນໄປກໍໄດ້ໄປຊີ້ນະ ແຕ່ວ່າເຮົາວ່າໄປທຳງານຢູ່ເກົາຫຼີ ບາງທີງານມັນກະ ເຮົາເຫັນ ເທົ່າທີ່ເຮົາເຫັນເນາະ ບາງຄົນໄປກໍແບບ ໂອ້ ເປັນງານທີ່ແບບວ່າໜັກເດ້ພີ່ນ້ອງ ແບບໄປຕາກຝົນຕາກຫຍັງກໍຕ້ອງໄດ້ເຮັດນະ. ແຕ່ວ່າເຮົາໄປທຳງານຢູ່ທີ່ປະເທດໄທນີ້ ເຮົາວ່າງານກໍຄ່ອນຂ້າງທີ່ຈະເບົາໄດ໋ ເຮົາບໍ່ໄດ້ຕາກຝົນຕາກຫຍັງ. ອັນນີ້ກໍແລ້ວແຕ່ງານເນາະ ຄືວ່າແຫຼະພີ່ນ້ອງ ເຮົາກໍບໍ່ເຄີຍໄປແບບຊີ້ນະ. ສ່ວນຫຼາຍເຮົາກໍໄປທຳງານຢູ່ແຕ່ປະເທດໄທ ສ່ວນຫຼາຍກໍມີແຕ່ໃຊ້ຊີວິດຢູ່ທີ່ປະເທດໄທຈັກສ່ວນຫຼາຍ. ກໍນັ້ນແຫຼະ ເຫດຜົນທີ່ແບບວ່າຄົນລາວແບບວ່າບໍ່ເຂົ້າມາທຳງານໃນເມືອງຂອງປະເທດລາວ ຫຼືວ່າໃນຕົວເມືອງສະຫວັນນະເຂດ ກໍເພາະວ່າເງິນເດືອນຢູ່ບ້ານເຮົາມັນໜ້ອຍເນາະ. ໜຶ່ງມາປະເທດເຮົາມັນໜ້ອຍ ແບບວ່າປະຊາກອນມັນກໍໜ້ອຍດຽວພີ່ນ້ອງ 6-7 ລ້ານຄົນເນາະ. ຖ້າປຽບທຽບຢູ່ກັບປະເທດໄທກໍ ໂອ້ຍ ບໍ່ໄດ້ສ່ຽວໜຶ່ງຂອງປະເທດໄທຊ້ຳພີ່ນ້ອງເນາະ. ປະຊາກອນໄທ 60-70 ລ້ານຄົນ ຫຼາຍແຮງພີ່ນ້ອງ. ສ່ວນບ້ານເຮົາ 6-7 ລ້ານຄົນຊີ້ນະ ງານການມັນກໍບໍ່ຄ່ອຍຫຼາຍ ກໍເລີຍເຮັດໃຫ້ຄົນລາວນີ້ແບບວ່າໄປທຳງານປະເທດໄທຫຼາຍເນາະ. ໃນຕົວເມືອງແຂວງສະຫວັນນະເຂດນີ້ພີ່ນ້ອງ ມີເຊເວັ່ນມາເປີດພີ່ນ້ອງ. ດຽວເບິ່ງວ່າຢູ່ໃສ. ນີ້ເດ້ພີ່ນ້ອງ ເຊເວັ່ນອີເລເວັ່ນເນາະ ເພິ່ນມາເປີດຢູ່ທີ່ຕົວເມືອງແບບວ່າສະຫວັນນະເຂດພີ່ນ້ອງ ປະມານນັ້ນເນາະ. ຕອນນີ້ເຮົາກໍຊິໄດ້ອອກຈາກນອກເມືອງພີ່ນ້ອງ. ດຽວຕັດພາບໄປອອກຈາກນອກເມືອງແລ້ວ ແລ້ວເຮົາກໍຊິໄດ້ແບບວ່າເຂົ້າໄປແບບວ່າຕາມໝູ່ບ້ານຕ່າງໆ ວ່າຊີ້ນະ ແຕ່ລະຄົນວ່າຊີ້ນະ. ແຕ່ວ່າມື້ນີ້ຄົນໃນໝູ່ບ້ານເຮົາ ມີເຮົາຄົນດຽວທີ່ແບບວ່າມາຈາກປະເທດໄທ ແຕ່ວ່າມີຫຼາຍ ແຕ່ວ່າບໍ່ຮູ້ວ່າເຂົາເຈົ້າລົງໝູ່ບ້ານໃດແດ່ວ່າຊີ້ນະ. ແຕ່ວ່າໃນໝູ່ບ້ານເຮົາ ມີເຮົາແຄ່ຄົນດຽວທີ່ແບບວ່າມາຈາກປະເທດໄທເນາະ. ຕອນນີ້ກະ ອອກມາຈາກຕົວເມືອງເປັນທີ່ຮຽບຮ້ອຍພີ່ນ້ອງ. ອັນນີ້ຄືແບບວ່າສັນຍະລັກ ແບບວ່າເວລາເຮົາຊິເຂົ້າໃນຕົວເມືອງກໍຊິເຫັນເນາະ. ຕອນນີ້ກໍຕັດພາບມາເສັ້ນທາງເສັ້ນນີ້ລົງໄປໃຕ້ພີ່ນ້ອງ ແຕ່ວ່າເຂົາເຈົ້າພາລັດມາເນາະ. ພໍດີມັນ ໃນໝູ່ບ້ານເຮົານີ້ມັນມີເສັ້ນທາງເສັ້ນໜຶ່ງທີ່ເຂົາເຈົ້າຕັດໃໝ່ ແລະເຂົາເຈົ້າຂະຫຍາຍທາງ. ຄືເສັ້ນທາງເສັ້ນນີ້ປົກກະຕິແລ້ວມັນກໍເປັນທາງທີ່ເຂົາເຈົ້າທ່ຽວໄປໄຮ່ໄປນາ ຫຼືວ່າໄປໂຄ້ງໄປຊີ້ນະ ກໍເປັນເສັ້ນທາງນ້ອຍໆ ລົມແຕ່ລົດອີແຕັກໆຫັ້ນແຫຼະພີ່ນ້ອງ ທີ່ເຂົາເຈົ້າທ່ຽວໄປໄຮ່ໄປນາ. ແຕ່ວ່າເຂົາເຈົ້າເພິ່ງຂະຫຍາຍໃຫ້ມັນໃຫຍ່ ແລະເພື່ອທີ່ຈະແບບວ່າໄປມາໃຫ້ມັນສະດວກສະບາຍຂຶ້ນແບບຊີ້ນະ. ສັງເກດເບິ່ງວ່າສອງຂ້າງທາງນີ້ມັນຍັງບໍ່ທັນມີໄຟຟ້າເລີຍ ເພາະວ່າມັນບໍ່ໄດ້ມີບ້ານຄົນພີ່ນ້ອງ ມັນມີແຕ່ປ່າແຕ່ຫຍັງແບບຊີ້ນະ. ຄົນເຂົາເຈົ້າກໍທ່ຽວໄປໂຄກໄປຫຍັງ ໄປລ້ຽງງົວລ້ຽງຄວາຍແບບຊີ້ນະ ເຂົາເຈົ້າກໍເລີຍແບບຂະຫຍາຍໃໝ່ ກໍເລີຍແບບວ່າເປັນທາງອີກເສັ້ນທາງໜຶ່ງທີ່ແບບຕັດເຂົ້າໝູ່ບ້ານເຮົາ ສາມາດທີ່ແບບເຂົ້າໄປໝູ່ບ້ານເຮົາໄດ້ນະ. ປົກກະຕິແລ້ວຕອນເຮົາມາ ຖ້າເກີດວ່າເຮົາລົງມາຈາກໃນເມືອງ ຫຼືວ່າເຮົາມາຈາກປະເທດໄທ ເຮົາກໍຊິເຂົ້າອີກເສັ້ນໜຶ່ງ. ແຕ່ວ່າໃນໝູ່ບ້ານເຮົານີ້ເປັນໝູ່ບ້ານທີ່ແບບສອກຫຼີກແດ່ເນາະ ຄືແບບວ່າທາງເຂົ້າໝູ່ບ້ານເຮົາສອກຫຼີກ ເພາະວ່າມັນບໍ່ໄດ້ມີລົດໃຫຍ່ຜ່ານໃນໝູ່ບ້ານເຮົາແບບຊີ້ນະ ລົດສົ່ງສິນຄ້າຍັງບໍ່ເຄີຍຜ່ານໃນໝູ່ບ້ານເດ້ພີ່ນ້ອງ. ສ່ວນຫຼາຍກໍຊິມີລົດປະຈຳໝູ່ບ້ານນີ້ແຫຼະ ທີ່ຄອຍແບບຜ່ານໃນໝູ່ບ້ານເຮົາແບບຊີ້ນະ ເພາະວ່າເປັນໝູ່ບ້ານທີ່ແບບວ່າມັນບໍ່ແມ່ນທາງຊິແບບວ່າຂົນສົ່ງແບບວ່າສິ່ງຂອງອີ່ຫຍັງແບບຊີ້ນະ. ສ່ວນຫຼາຍກໍຊິມີແຕ່ລົດໃນໝູ່ບ້ານນັ້ນແຫຼະພີ່ນ້ອງ ທີ່ເຂົ້າອອກເຂົ້າອອກແບບຊີ້ເນາະ. ກໍຊິປະມານນີ້ພີ່ນ້ອງ ເພາະວ່າເສັ້ນທາງເສັ້ນນີ້ຄືຢ່າງເຮົາເວົ້າເນາະ ເປັນເສັ້ນທາງທີ່ເຂົາເຈົ້າຕັດໃໝ່ ເຂົາເຈົ້າເຮັດໃໝ່ພີ່ນ້ອງ. ເມື່ອກ່ອນເນາະ ເປັນເສັ້ນທາງນ້ອຍໆ ໄປໂຄກໄປຫຍັງ ໄປໄຮ່ໄປນາແບບຊີ້ນະ. ບັນຍາກາດມັນກະຊິປະມານນີ້ແຫຼະພີ່ນ້ອງ. ກວ່າຊິທະລຸອອກໝູ່ບ້ານເຮົານີ້ກະໄກພໍສົມຄວນພີ່ນ້ອງ ເພາະວ່າມັນເປັນເສັ້ນທາງທີ່ແບບເຂົາເຈົ້າຕັດໄປໂຄກໄປຫຍັງແບບຊີ້ນະພີ່ນ້ອງ. ກັບມາຮອດບ້ານເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຄືບັນຍາກາດໃນໝູ່ບ້ານເຮົາເນາະ. ກັບມາຊ່ວງບ່າຍໆພໍດີພີ່ນ້ອງ ພໍດີນ້ອງໆໄປໂຮງຮຽນແບບຊີ້ນະ ເພາະວ່ານຳຕາມບ້ານນອກ ຫຼືວ່າຕາມຊົນນະບົດແບບຊີ້ເນາະ ພໍມາກິນເຂົ້າທ່ຽງແລ້ວ ເຮົາກໍຊິໄດ້ໄປຮຽນຕໍ່ຊ່ວງບ່າຍໆຊີ້. ຄິດຮອດບັນຍາກາດຕອນຍັງນ້ອຍພີ່ນ້ອງ ແບບນີ້ເລີຍເນາະ ຕອນເຮົາຍັງນ້ອຍ ແບບວ່າມັນເຮັດໃຫ້ຄິດຮອດແບບບັນຍາກາດເກົ່າໆເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວເດີ. ຈັ່ງໃດກໍຂອບຄຸນພີ່ນ້ອງຫຼາຍເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຖ້າເກີດວ່າຖ່າຍຍາວມັນກໍຊິຍາວໄປພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າ ດຽວຖ່າຍບັນຍາກາດແຖວໝູ່ບ້ານໃຫ້ເບິ່ງເນາະ. ໄວ້ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.